ສະບາຍດີທຸກຄົນ, ມື້ນີ້ພາອອກມາໄຮ່ມານາ ມາຫວ່ານກ້າເດີມື້ນີ້. ແດດກໍຮ້ອນ ຮ້ອນ, ບໍ່ຮູ້ວ່າບ້ານທຸກຄົນເລີ່ມຫວ່ານແລ້ວບໍ່, ແຕ່ວ່າບ້ານຂ້ອຍຫັ້ນເລີ່ມຫວ່ານແລ້ວລະ. ຜູ້ໃດມີນ້ຳມີຫຍັງກໍເລີ່ມດູດ ເລີ່ມອີ່ຫຍັງຫວ່ານກ້າ. ທັງຫວ່ານກ້າ ທັງຊິເຮັດນາຫວ່ານ, ປີນີ້ຈັກອັນໃດຊິໄດ້ກິນເດີ, ຖ້າຟັງເບິ່ງນຳກັນ. ຊິຫວ່ານເຄິ່ງໜຶ່ງ ແລ້ວກະຊິດຳເອົາເຄິ່ງໜຶ່ງ. ມື້ນີ້ນະແມ່ນອອກມາຫວ່ານກ້າໄວ້ ແຕ່ວ່າກະບໍ່ໄດ້ຫວ່ານຫຼາຍດອກທຸກຄົນ, ຫວ່ານປະມານສອງໄຮ່ນີ້ລະ. ນີ້ກໍແມ່ນດູດນ້ຳເນາະ, ດູດນ້ຳມາຈາກໜອງ. ຂ້ອຍຄືຊິເປັນຄົນຫວ່ານເອງນະທຸກຄົນມື້ນີ້ນະ, ເພາະວ່າແຕ່ລະປີຫັ້ນໃຫ້ແມ່ຫວ່ານນະ, ແຕ່ວ່າລາວຫາຫວ່ານຫ່າງ, ລາວພັດມັກແບບວ່າໃຫ້ມັນເປັນກີບຫັ້ນນະທຸກຄົນ. ຂ້ອຍພັດວ່າມັນຫຼົກຍາກ ເວລາຫຼົກນະ. ປີນີ້ຂ້ອຍກໍເລີຍວ່າ ອ້າວ ຂ້ອຍຊິຈັດການເອງ, ຂ້ອຍວ່າ ຂ້ອຍຊິຫວ່ານເອງ, ຂ້ອຍຊິເອົາແບບວ່າຊີງກັນຂຶ້ນເລີຍຫັ້ນນະ, ແບບວ່າລວບໆໆໆເອົາຫັ້ນນະ, ເວລາເຮົາຫຼົກຫັ້ນນະ ມັນຈັ່ງສະບາຍ, ຄວາມຄິດຂ້ອຍນະ. ຄືວ່ານາໄຮ່ນີ້ກໍບໍ່ໄດ້ໃຫຍ່ດອກທຸກຄົນ, ແຕ່ວ່າຂ້ອຍຫວ່ານໄປນັ້ນສອບໜຶ່ງກັບເຄິ່ງເລີຍໄຮ່ນີ້. ໃນໃຈຂ້ອຍຫັ້ນຢາກໄດ້ສອງສອບໄຮ່ດຽວເລີຍແຫຼະ, ແຕ່ວ່າຢ້ານມັນຖີ່ເກີນໄປຫັ້ນນະ, ຂ້ອຍກໍເລີຍວ່າ ອະ ສອບເຄິ່ງກໍແລ້ວກັນ ຂ້ອຍວ່າ. ບໍ່ຮູ້ວ່າບ້ານທຸກຄົນເຮັດຈັ່ງໃດເນາະ, ແຕ່ວ່າບ້ານຂ້ອຍນະແມ່ນແບບນີ້. ປົກກະຕິຫັ້ນ ຫຼັງຈາກຄາດແລ້ວກໍຊິລໍປະມານຊົ່ວໂມງ ຫຼື 2 ຊົ່ວໂມງພຸ້ນແຫຼະທຸກຄົນ, ເພາະວ່າເພື່ອໃຫ້ດິນມັນສະບັ້ນຫັ້ນນະ. ເພາະວ່າເວລາເຮົາຫວ່ານໄປແລ້ວບໍ່ຢາກໃຫ້ເຂົ້າມັນລົງເລິກຫັ້ນນະ, ຢາກໃຫ້ເມັດເຂົ້າມັນກອງກັນຢູ່ເທິງພຸ້ນນະ, ເວລາເຮົາຫຼົກແລ້ວແບບວ່າບໍ່ໃຫ້ມັນອັນນັ້ນຫັ້ນນະທຸກຄົນ. ແຕ່ວ່າກໍເຫິງເກີນກໍບໍ່ໄດ້ອີກໃດ໋, ມັນຊິຂາດຫົວໂກນ, ຖ້າວ່າເຮົາປະເຫິງແບບວ່າຈົນດິນມັນສະໝັດອີ່ຫຼີນີ້ກໍບໍ່ໄດ້ອີກ. ຫວ່ານກ້າກໍຕ້ອງມີເທັກນິກໃດ໋ທຸກຄົນ, ບໍ່ແມ່ນວ່າຊິທັນໄດ້ທັນຫວ່ານໃດ໋. ຄັນວ່າເຮົາເຮັດບໍ່ຖືກສູດ ກໍເວລາເຮົາຫຼົກແລ້ວມັນຊິຍາກຫັ້ນນະ, ເວລາເຮົາຫຼົກແລ້ວຫຼົກຍາກ, ມັນມັກຂາດຫົວໂກນ ຖ້າວ່າເຮົາປະໄວ້ເຫິງຫັ້ນນະ. ແຕ່ຖ້າເຮົາຫວ່ານເລັວບາດນີ້ ກໍຂາດຫົວໂກນອີກທຸກຄົນ, ເພາະວ່າເມັດເຂົ້າມັນລົງເລິກເນາະ. ເຮົາຕ້ອງໄດ້ໃຊ້ຄວາມຊຳນານໃດ໋ ໃນການເຮັດນານີ້ກໍຕ້ອງໃຊ້ຄວາມຊຳນານ, ຕ້ອງຖາມຜູ້ຮູ້ເນາະ. ຄືຂ້ອຍນີ້ ຂ້ອຍກໍຖາມແມ່ຂ້ອຍຕະຫຼອດ ເພາະວ່າເຮົາກຳລັງເລີ່ມຫັ້ນນະທຸກຄົນ, ເຮົາກຳລັງລົງມືຫັ້ນນະ, ເຮົາກໍຍັງບໍ່ຮູ້ເນາະ, ເຮົາກໍຕ້ອງຖາມເພິ່ນຜູ້ຮູ້ ເພິ່ນຜູ້ເຄີຍເຮັດມາກ່ອນຫັ້ນນະ. ໄຮ່ນີ້ຂ້ອຍປະໄວ້ປະມານ 2 ຊົ່ວໂມງ ໄຮ່ນີ້ ກໍຄືຊິພໍດີຢູ່. ເວລາຂ້ອຍຍ່າງໄປແລ້ວ ມັນກໍບໍ່ແມ່ນວ່າສະບັ້ນເກີນ ແລ້ວກໍບໍ່ແມ່ນວ່າບໍ່ທັນສະບັ້ນນະທຸກຄົນ, ແບບວ່າພໍດີຫັ້ນນະ. ແລ້ວກໍມື້ນີ້ຫັ້ນຫວ່ານນະແມ່ນເປັນເຂົ້າເບີ 11 ເຂົ້າເຕ້ຍເບີ 11. ບ່ອນດູດນ້ຳມານະໄກໆໄດ໋ທຸກຄົນ, ມາຕັ້ງແຕ່ຫົວນາພຸ້ນແຫຼະດູດມາ. ນີ້ກໍເລີ່ມຫວ່ານແລ້ວເນາະ, ຫວ່ານໄປໄດ້ເຄິ່ງໜຶ່ງແລ້ວລະ, ໄດ້ປະມານເຄິ່ງໜຶ່ງແລ້ວລະ. ສະໃຈຢາກໃຫ້ເມັດມັນເຈື່ອໆກັນ ເພາະວ່າເວລາເຮົາຫຼົກຫັ້ນເນາະ ມັນຈຶ່ງໄດ້ໄວ. ແລ້ວກະເວລາເຮົາຈ້າງຄົນຫັ້ນນະທຸກຄົນ, ຖ້າວ່າເປັນກ້າຫ່າງຫັ້ນນະ ແນວປີແລ້ວນີ້ເນາະ ຂ້ອຍຈ້າງຄົນ ເຂົາເຈົ້າມາເຫັນກ້າແລ້ວລົງໄປດຶງເບິ່ງ ແບບວ່າເຫັນມັນຫ່າງຫັ້ນນະ ເຂົາເຈົ້າຢ້ານມັນບໍ່ໄດ້ ແລ້ວເມືອເສຍ. ຂ້ອຍກໍເລີຍຄຽດໂຕນັ້ນ, ຈຶ່ງວ່າປີນີ້ຂ້ອຍກໍເລີຍວ່າຊິຫວ່ານຖີ່ໆ ແບບວ່າໃຜມາເຫັນກໍແມ່ນຢາກຫຼົກໂລດຫັ້ນນະ, ຄວາມຄິດນະ. ວ່າຊິຫວ່ານແບບຖີ່ໆ ໃຫ້ແບບວ່າລວຍເອົາ ລວຍເອົາ ລວຍເອົາຫັ້ນນະ. ກໍຫວ່ານ ຫວ່ານຕໍ່ໄປ. ໄຮ່ນາກໍບໍ່ໃຫຍ່ເກີນດອກ. ແລ້ວຕອນລະດູ ຕອນດຳຫັ້ນເນາະທຸກຄົນ, ວ່າໃຜກໍດຳ ໃຜກໍດຳ, ແຕ່ລະປີນະຫາຄົນຍາກ ຍາກ. ແຕ່ກໍລາຄາກໍແພງ ແພງ ເພາະວ່າເຂົາເຈົ້າເກກັນຂຶ້ນຫັ້ນເດ້. ບໍ່ຮູ້ວ່າປີນີ້ຊິໄປຢຸດຢູ່ເທົ່າໃດ. ຢ່າງເຊັ່ນປີແລ້ວນີ້ນັ້ນ ວັນລະ 300,000 ພຸ້ນເດີ ປີແລ້ວນີ້ເດີ. ປີນີ້ຫາບໍ່ຮູ້ວ່າຊິວັນລະເທົ່າໃດ ເພາະວ່າເກກັນຂຶ້ນຫັ້ນນະ. ພວກເພິ່ນມີເງິນ ພວກເພິ່ນກໍຊິເກຂຶ້ນ, ເວລາບໍ່ໄດ້ຄົນງານກໍຊິເກກັນຂຶ້ນ. ບໍ່ຮູ້ວ່າຫຼາຍໆບ່ອນເປັນແບບໃດ, ແຕ່ວ່າບ້ານຂ້ອຍຫາເປັນແບບນີ້. ຖ້າບໍ່ໄດ້ຄົນງານແລ້ວແມ່ນເກກັນຂຶ້ນນະ. ແຕ່ກໍຫາຍາກອີກເດ້ ຄົນງານແຖວບ້ານຕ້ອງໄປເອົາມາແຕ່ບ້ານອື່ນ.